ເອົາມາເນົ່າໝົດ ຄວາຍນະ ເນົ່າໝົດເດ້ທຸກຄົນ. ນີ້ ມັນແຕກນີ້ ແກະອອກມາເຫັນບໍ່ ເນົ່ານີ້. ສະບາຍດີ FC ເໝິດທຸກຜູ້ທຸກຄົນເນາະ. ມື້ວານກໍໄປຕໍ່ນົກທຸກຄົນ ຕໍ່ນົກກໍລືມເອົາໂທລະສັບໄປ ເລີຍບໍ່ໄດ້ຄລິບມາລົງຊ່ອງໃຫ້ FC ແລະ ພີ່ນ້ອງເບິ່ງເນາະ. ກະໄດ້ສອງແຕ້ມທຸກຄົນ ມື້ວານໄດ້ສອງແຕ້ມກໍໃຫ້ໝູ່ໝົດ ເພາະວ່າໝູ່ຢາກໄດ້ນົກລ້ຽງນະ. ເຂົາເຫັນນົກປະມານຄູ່ສອງຄູ່ນີ້ ເຂົາເລີຍພາໄປຕໍ່. ມື້ວານກໍໄດ້ສອງແຕ້ມ ກໍປັນເຮົາໄປສາມຄົນມື້ວານນີ້ ໄປກໍພໍດີໄປສະປາພ້ອມທຸກຄົນເອີຍ. ແລ້ວກໍໄດ້ປາມາແລງໜ້ອຍໜຶ່ງເນາະ ແລ້ວກໍໄດ້ນົກສອງແຕ້ມ ແລ້ວກໍໃຫ້ໝູ່ໝົດນະ ໃຫ້ໝູ່ໝົດເລີຍ ປັນຄົນລະໂຕ. ມື້ວານນີ້ເຮົາກໍບໍ່ໄດ້ເອົາມາເຮືອນຈັກໂຕ ເພາະວ່າເຂົາຢາກໄດ້ໄປ ເຂົາຢາກໄດ້ລ້ຽງເດ້ທຸກຄົນ. ເຫັນໃຜໄປນຳ ແລ້ວກະບອກບ່ອນຕໍ່ ແລ້ວກະເຮົາຕໍ່ໄດ້ກະປັນເນາະທຸກຄົນເນາະ ປັນໃຫ້. ວານນີ້ລືມໂທລະສັບທຸກຄົນເອີຍ ລືມໄວ້ຢູ່ເຮືອນ ແທ້ກໍໄດ້ຄລິບມາຝາກແຫຼະ. ມື້ນີ້ອາກາດໜາວທຸກຄົນເອີຍ ໜາວອີກແລ້ວມື້ນີ້ນະ. ຢູ່ນີ້ກະຍັງສອງໂຕ ກະ FC ກະຖາມມາຫຼາຍວ່າຍັງມີບໍ່ນົກແບ່ງນະ ກະຍັງມີຢູ່ທຸກຄົນເອີຍນີ້ ກະແຕ່ວ່າກະມີບໍ່ຫຼາຍນະ. ເຫັນບໍ່ ກ້ອງເຮົາມັນບໍ່ແຈ້ງນີ້ນະທຸກຄົນ ເຫັນບໍ່ ກ້ອງບໍ່ແຈ້ງນີ້ ກະຍັງສອງໂຕທຸກຄົນເອີຍ. ກ້ອງກໍມົວແລ້ວຊ່ວງນີ້ ກະມີແຕ່ສອງໂຕຢູ່ໃນນີ້ນະທຸກຄົນເອີຍ ສອງ ນີ້ ສອງໂຕເນາະ ມົວເກີນແຫຼະກ້ອງເຮົາ. ກຽມ ແລງມາເລີຍໜາວເລີຍ ກຽມເອົານົກເຂົ້ານອນເລີຍທຸກຄົນເອີຍ. ກະມີ FC ຫຼາຍຄົນ FC ທາງຝັ່ງໄທດອກ ສົນໃຈນົກເນາະ ກະທັກມາທາງອັນນັ້ນນະ ທາງເຟສເຮົາຫຼາຍຢູ່ເນາະ. ຄັນຢາກໄດ້ນົກຂັດກະ ເຮົາກະຢາກແບ່ງອອກຢູ່ ໂຕເຮົາຂັດໄວ້ໃສ່ກົງແນວນີ້ນະ ໂຕຂັດໄວ້ໃສ່ກົງນີ້ກະມີສາມໂຕ ແຕ່ວ່າຊິຈົ່ງລ້ຽງແດ່ທຸກຄົນເອີຍ ກະເລີຍກະແບ່ງແດ່ ຄັນມີຄົນສົນໃຈຫັ້ນນະ. ໂຕນີ້ຕຳຕຸ່ມຈຶ່ງດຸນໝົດຫົວມັນ ເປີກເບິດທຸກຄົນເອີຍ ແຫ່ໄດ໋ໂຕນີ້ ໂຕນີ້ ນີ້ກົງມົນນີ້. ເອົາໂຕນີ້ເຂົ້າມາໃກ້ບໍ່ ເປັນແນວໃດ ນີ້ ໃກ້ດຽວບໍ່ ນົກນະ. ວ້າວ ເບິ່ງຄວາມແຫ່ມັນ ໂຕນີ້ຍັງຂຸ້ນກວ່າໜ້ອຍໜຶ່ງທຸກຄົນ ໂຕຫັ້ນຕັ້ງແຫ່ແທ້. ໂອ້ ຫົວມັນອັນນັ້ນເໝິດນະ ໂຕນັ້ນນະ. ໂອ້ ໂອ້ ເປີກຢູ່. ໂອ້ ມີຂົນບົວປົ່ງໃໝ່ຢູ່ປີກເນາະ ຂົນບົວ. ຢູ່ພີ້ໄວ້ນົກຕໍ່ທຸກຄົນເອີຍ. ຄາວດຽວເລີຍ ຄາວດຽວເລີຍ ທຸກຄົນ. ເຮົາຫຍັບອອກມາເລີຍ ເຫັນເລີຍເດ້. ມື້ວານກໍຈັດໄປສອງແຕ້ມ ມື້ວານນີ້ນະ. ເອີຍ ມັນກໍໝານເດ້ໂຕນີ້. ຊິເອົາໄປເກາະນຳສອງໂຕມື້ກີ້ນີ້ທຸກຄົນ. ໂຕໜຶ່ງຢູ່ພຸ້ນເນາະ ເຈຮ້ານເຮົາທັງໝົດ ເຮົາເກາະໄວ້ທາງໜ້າຮ້ານ. ໂຕນັ້ນໂຕໃຫຍ່ເດ້ ກົງໃຫຍ່. ຫາຊິເກາະໄດ້ບໍ່ເນາະ ໄມ້ຄານໃຫຍ່ພຸ້ນນະ ຄານມັນໃຫຍ່ ຄານມັນ. ເກາະໄດ້ຢູ່ບໍ່? ໂອ້ ໂອ້ ງາອັນນີ້ກໍຍັງບໍ່ລົງທຸກຄົນ ງາຂໍນີ້ກໍຍັງບໍ່ລົງ ຄວາມອັນນັ້ນມັນ. ແປງກ່ອນ ພໍບໍ່ປິວບໍ່? ບໍ່ປິວເລີຍເນາະ ສ່ຳນີ້. ໂຕກົງຂຽວໂຕກາງນີ້ທຸກຄົນ ຫ້າວນະ ເອົາຫ້າວນະ ມັນເຫັນນົກ ມັນຍັງກ້າແວກໆໆໃສ່ໝູ່ນະ. ນົກຕໍ່ເຮົານີ້ຍັງອ່ອນກວ່າໝູ່ເດ້ ຄັນເຮົາຫຍັບອອກນີ້ ມັນຄືຊິອັນນັ້ນດຽວຢູ່ທຸກຄົນ ແຕ່ຕອນນີ້ມັນອັນນັ້ນ ມັນຢ້ານຢູ່. ວິກແວກ ວິກແວກຢູ່. ໂອ້ ຫົວມັນໂຕນີ້ ໂຕກົງເລດນີ້ ເທື່ອໜ້າຊິບໍ່ໄປເກາະໝ່ອງອື່ນ ເພາະວ່າເຮົາຍ້າຍມາເກາະນີ້ ເພາະວ່າມື້ເຊົ້ານີ້ມັນແດດອອກເນາະ ໃຫ້ມັນຖືກແດດຫັ້ນນະທຸກຄົນ. ຍ້າຍໄປຍ້າຍມາຫົວແຕກໝົດ. ເຮົາຊິລອງຫຍັບອອກໄກໆຈັກໜ້ອຍເລີຍທຸກຄົນ. ອັນນີ້ກໍເປັນໝາກອັນນັ້ນທຸກຄົນ ໝາກກະບອງເພັດທຸກຄົນ ດອກມັນ ແລ້ວກະມີໝາກມັນ ແຕ່ຍັງບໍ່ສຸກດອກ. ນະທຸກຄົນ ມັນອັນນັ້ນ ໂຕກາງຫັ້ນ ໂຕນົກຕໍ່ເຮົາຊິ ມັນອັນນັ້ນຢູ່ທຸກຄົນ ມັນສູ້ຢູ່ນົກປ່ານະ. ແຕ່ມັນຢູ່ແນວນີ້ມັນບໍ່ອັນນັ້ນເດ້ ນົກຕໍ່ເຮົາ ເພາະວ່າມັນຍັງອ່ອນເດ້. ຂະໜາດຖືກນົກປ່າມັນຍັງບໍ່ດີ້ນ ນົກຕໍ່ເຮົານະ ມັນເຊີຍໆຢູ່ ມັນຍັງຮ້ອງ ຮ້ອງຫາໂຕໃໝ່ໃຫ້ລົງມາຢູ່ທຸກຄົນ. ດຽວມັນໃຫຍ່ຈາກລູກໃບຂຶ້ນມາເດ້ ມັນບໍ່ຮູ້ນະ. ໂຕກົງຂຽວຫັ້ນ ເອົາຫູດຢູ່ເດ້ທຸກຄົນເດ້ ມັນເລີ່ມກ້ານັ້ນເລີຍນະ. ກັບໂຕນີ້ ໂຕໜຶ່ງຢູ່ພີ້ ໜ້າຮ້ານນະພີ້ທຸກຄົນ ນີ້ຢູ່ທາງພີ້ ຮ້ອງດີຢູ່ໂຕນີ້ກະ ກົງຂຽວໃຫຍ່ໂຕນີ້. ທີ່ບ່ອນປະຈຳມັນແຫຼະ ໜ້າຮ້ານເຮົານີ້ ເຮົາເກາະນີ້ ບ່ອນປະຈຳມັນເລີຍນະ. ມີແຕ່ເພິ່ນຄົນດຽວເດ້ ເຮັດຫ້າວນະ ຢາກຂູ່ໝູ່ ຢາກຂູ່ໂຕອື່ນນະ ນີ້. ຫອນກ້ອງງາມ ໂຕກົງຂຽວນີ້ທຸກຄົນ ຄັນສົນໃຈກະມາລົມລາຄາກັນໄດ້ເນາະທຸກຄົນ ແຊັດມາຖາມລາຄາເນາະ. ກະແບບນົກເຮົາຄັດນີ້ກະຊິລາຄາໜຶ່ງທຸກຄົນເດ້ ເພາະວ່າເຮົາຄັດມັນຮ້ອງມັນນັ້ນເລີຍເດ້ ນົກນີ້ ນີ້ ນີ້ເດ້. ກ່ອນເຂົ້ານອນທຸກຄົນ ເອົານົກມັນມາອັນນັ້ນ ເກາະແຄມດຽວ ນອນເຮົາກໍປະແຄມດຽວໝົດນີ້ ນົກນີ້ ເຮົາປະລຽນ ລຽນດຽວໝົດເດ້ ນົກນີ້ ປະແຕ່ວ່າເຮົາຂັງ ປະໄວ້ໃນຮ້ານເຮົາເນາະ. ຕື່ນເຊົ້າແລ້ວອອກມາຕາກແດດຕາກນັ້ນເນາະ. ໄປເບິ່ງໝາກກ້ວຍກ່ອນ ເຮົາກ່ອນທຸກຄົນ ເຮົາຊິເອົາອອກຊິມແລ້ວ ມັນອັນນັ້ນ ມັນສຸກ ມັນເລີຍເນົ່າເລະເປັນຫັ້ນຢູ່ທຸກຄົນ. ເຮົາກະດຽວມັນຊິແຂງໝາກກ້ວຍນີ້ ເອົາໄປເອົາມາແລ້ວວ່າເນົ່າເລະໄປແນວນັ້ນໝົດ. ມັນສຸກກໍສຸກບໍ່ໄດ້ເຫຼືອງຄືໝາກກ້ວຍອື່ນນະ ສຸກເປັນບ່ອນເປັນບ່ອນ ສຸກເປັນບ່ອນແລ້ວເນົ່າເລີຍ ໝາກກ້ວຍ. ຫວັງວ່າຊິເອົາມາໄວ້ໃຫ້ນົກໄດ້ຫຼາຍ ຫຼາຍມື້ ໄດ້ເປັນທິດ ເອົາມາເນົ່າໝົດ ກ້ວຍນະ ພວກເນົ່າໝົດເດ້ທຸກຄົນ. ນີ້ ມັນແຕກນີ້ ແກະອອກມາເຫັນບໍ່ ເນົ່ານີ້ ແຄ່ມັນແຕກນີ້ແຫຼະເນົ່າທຸກຄົນເດ້ ແກະອອກມາແລ້ວເນົ່າໝົດເດ້ ເນົ່າເປັນແນວນີ້ແຫຼະ. ແຄ່ໂຕໃດແຕກແລ້ວບໍ່ເປັນນະ ແກະອອກມາແລ້ວເນົ່າໝົດເລີຍ ນີ້ແຫຼະ ແກະອອກມາແລ້ວເນົ່າໝົດນະ ແລ້ວເອົາໄປຖິ້ມໃຫ້ໄກ່ກິນນະ. ຂຽວໆນີ້ກໍບໍ່ແມ່ນດີດທຸກຄົນ ນີ້ຂຽວໆນີ້ກໍ ນີ້ເນົ່າເລີຍນີ້ ເລະເນົ່າເລີຍນີ້ ມັນສຸກເປັນແນວນີ້ວ່າ ໝາກກ້ວຍອັນນີ້. ໜ່ວຍນີ້ບາງເທື່ອຍັງເປັນນີ້ ຍັງເປັນນີ້ ໂຕນີ້ ໂຕນີ້ຍັງເປັນນີ້ທຸກຄົນ ແຄ່ແຕກໜ້ອຍແລ້ວຍັງເປັນຢູ່ ແຕກໜ້ອຍແລ້ວຍັງເປັນ ໂຕນີ້ນີ້ ໂຕນີ້ກໍເນົ່າແລ້ວນີ້ ໂຕນີ້ກໍເນົ່າແລ້ວນີ້ ເນົ່າແລ້ວ. ຂຽວນີ້ຍັງ ໂຕນີ້ກໍໜ້າຈະເນົ່າແລ້ວ ເບິ່ງ ໂອ້ ເນົ່າແລ້ວທຸກຄົນນີ້ ຂຽວແນວນີ້ກໍເນົ່າ ແຄ່ມັນໄດ້ແຕກເຮັງແລ້ວເນົ່າ ແຄ່ຫວ່າງນີ້ຍັງຂາວເລີຍ ຍັງເປັນຢູ່ນີ້ ແຄ່ແຕກແລ້ວຫວ່າງນີ້ຍັງຂາວເປັນຢູ່ ນີ້ ແຕ່ອັນນີ້ກໍເນົ່າໝົດແລ້ວ ໂຕນີ້ກໍໜ້າຈະ ໂອ້ ບໍ່ເປັນແລ້ວ ບໍ່ເປັນແລ້ວ ເດ້ ໄດ້ເປັນແຕ່ຈັກໝາກໜຶ່ງນີ້ ໂອ້ ໝາກນີ້ກໍມີມົດມາຈຶອີກນະ ເພາະວ່າມັນສຸກແລ້ວເປັນຫຍັງ ໝາກກ້ວຍນີ້ມັນງຶດເລີຍ ແຕກ ແຕກ ແຕກໄປນີ້ ຫວີນີ້ແຮ່ງສຸກກຳໝົດແຫຼະ ແຕກໝົດແຫຼະ ນີ້ ນີ້ ກຳທັງນັ້ນເນາະ. ຄິດວ່າຊິໄດ້ໄວ້ໃຫ້ມັນຫຼາຍ ໄດ້ຫຼາຍທິດຢູ່ ບໍ່ຊັ້ນກໍທິດໜຶ່ງເນາະ ແຄ່ມັນບໍ່ເນົ່າແດ່ນີ້ ກໍແຕ່ເຮົາກໍປ່ຽນຄູ່ມື້ດອກ ໝາກກ້ວຍໃສ່ໃຫ້ມັນ ມື້ເຊົ້າກໍເລືອກໝາກດີໆ ປ່ຽນໃຫ້ມັນເນາະ ນົກກໍ ເອົ້າ ໝາກນີ້ແລ້ວປອກອອກເລີຍ ປອກອອກເລີຍ. ໂຕນີ້ເນາະ ໂຕທີ່ເຮົາວ່າມັນຮ້ອງດີທຸກຄົນ ໂຕນີ້ກໍຮ້ອງດີເດ້ ເພາະເຮົາປະບ່ອນນີ້ເດ້ ແຕ່ວ່າຍັງແຫ ໂຕນີ້ກໍຖືວ່າແຫນະ ແຫ ເຮົາກໍຊິມາເອົາມັນເຂົ້ານອນແລ້ວທຸກຄົນ 4 ໂມງປາຍແລ້ວຕອນນີ້. ຍົກແນວນີ້ໂລດ ຍົກແນວນີ້ໂລດ ທຸກຄົນເອີຍ ນີ້ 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 ບ່ອນມັນນອນກະບ່ອນເກົ່າບ່ອນເດີມທຸກຄົນເອີຍ. ນອນໃນນີ້ໂລດ ນົກຂັດແລ້ວແຫຼະນອນໃນນີ້ ນົກເຮົາຂັດເຮົານະ ນີ້ ໂຕໃຫຍ່ໂຕງາມຢູ່ເລີຍທຸກຄົນເອີຍ ນີ້ ນີ້ ບິນໂຊ FC ແດ່ດູ ນີ້ ໃຫຍ່ງາມໂຕນີ້ ຮັບປະກັນ ນີ້ ຄວາມໃຫຍ່ຮ້ອງດີໂຕນີ້ ແຕ່ຍັງແຫລະ ເພາະວ່ານົກປ່າເນາະ ປະມານໄດ້ແລ້ວບໍ່ 3 ທິດນີ້ ມື້ນີ້ວັນທີເທົ່າໃດ? ໂອ້ ໄດ້ 3 ທິດປາຍແລ້ວທຸກຄົນ ເພາະວ່າເຮົາໄດ້ວັນທີ 1 ມື້ນີ້ກໍວັນທີ 22 23 ມື້ນີ້ປະມານ 23 ແລ້ວ ປະມານ 23 ເນາະ ມື້ນີ້ວັນສຸກເດ້ ໄດ້ 3 ທິດແລ້ວ 3 ທິດປາຍ. ປິວໆຢູ່ ເອົານົກເຂົ້ານອນແຫຼະທຸກຄົນ ເອົາໂຕກົງຂຽວນີ້ ເອົາໂຕກົງຂຽວເຂົ້າເລີຍເນາະ ບັດນີ້ມາເອົາຈຸໆນີ້ເຂົ້າ ນົກຕໍ່ນີ້ ເຮົາກໍມີສູດມັນໄດ໋ທຸກຄົນເອີຍ ການໄປຕໍ່ໄປຫຍັງກະ ເວລາໄປຕໍ່ ຕໍ່ແລ້ວກະປິດຜ້າເນາະ ໄປຕໍ່ກໍເອົາຜ້າປິດ ເອົາເສື້ອເອົາຫຍັງປິດກໍໄດ້ນີ້ ແບບເຮົານີ້ ເອົາເສື້ອປິດນີ້ເນາະ ເວລາຕໍ່ໄດ້ ຫຼືວ່າຊິຍ້າຍບ່ອນກໍຍ້າຍໄປບ່ອນໃໝ່ ກໍເອົາເສື້ອນີ້ປິດອີກເລີຍທຸກຄົນ ໄປເກາະກົກອື່ນ ຫຼືວ່າຄອນໂຕອື່ນເນາະ ມັນຈຶ່ງຮ້ອງດີທຸກຄົນ. ເວລາເຂົ້ານອນກະຊິຄຸມເລີຍເນຍທຸກຄົນ ເອົາເສື້ອນີ້ປົກຄຸມໄວ້ ບໍ່ໃຫ້ມັນເຫັນນົກໂຕອື່ນເລີຍ ຫຼືວ່າຢາກໃຫ້ມັນເຫັນກໍໄດ້ເນາະ ແຕ່ເຮົາບໍ່ຢາກໃຫ້ມັນເຫັນ ແລ້ວກະເອົາເສື້ອຄຸມໄວ້ ກໍວາງທາງຂ້າງນີ້ ກົງຈຸດນີ້ນີ້ ກົງແນວນີ້. ເອົາ ໂອເຄເດີທຸກຄົນ ຄລິບນີ້ກະຊິຈົບພຽງເທົ່ານີ້ເນາະ ເຈີກັນຄລິບໜ້າພຸ້ນແຫຼະທຸກຄົນ ກໍຝາກ FC ທຸກຄົນເຂົ້າມາເບິ່ງ ກະຝາກກົດໄລກົດແຊຄືເກົ່າເນາະທຸກຄົນເນາະ. ເຈີກັນຄລິບໜ້າເດີທຸກຄົນ ຂອບໃຈເນາະທີ່ເຂົ້າມາຮັບເບິ່ງຮັບຊົມເນາະ.